ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງ ລວມທັງ FC ທຸກຄົນ. ມື້ນີ້ບ່າວນ້ອຍຈະຍົກເອົາເນື້ອໃນສາລະດີໆ ກ່ຽວກັບ BRT Bus Rapid Transit ໃນນະຄອນຫຼວງວຽງຈັນຂຶ້ນມາອີກຄັ້ງ ວ່າມີຄວາມສຳຄັນຫຼາຍຕໍ່ລະບົບການຂົນສົ່ງມວນຊົນຄືແນວໃດ. ຮູ້ຄຳຕອບໄປພ້ອມໆກັນເລີຍ. ກ່ອນຮັບຊົມ ຂໍຝາກເຕືອນວ່າ ການຄອມເມັນ ຫຼື ສະແດງຄຳຄິດເຫັນ ຕ້ອງມີຄວາມສ້າງສັນທີ່ດີເທົ່ານັ້ນ. ໂຄງການ BRT ຈະຊ່ວຍຫຼຸດຜ່ອນຄວາມແອອັດຂອງການສັນຈອນ, ຊຶ່ງລະບົບ BRT ໃຊ້ເສັ້ນທາງສະເພາະ ເຮັດໃຫ້ລົດເມສາມາດເຄື່ອນທີ່ໄດ້ໄວ ແລະ ມີຄວາມໜ້າເຊື່ອຖື, ຊຶ່ງດຶງດູດໃຫ້ຄົນຫັນມາໃຊ້ລົດເມແທນການນຳໃຊ້ລົດສ່ວນຕົວ, ຊຶ່ງເປັນການຊ່ວຍຫຼຸດຜ່ອນຄວາມແອອັດຂອງທ້ອງຖະໜົນ. ໂຄງການ BRT ປະກອບມີການສ້າງສະຖານີທີ່ທັນສະໄໝ, ການນຳໃຊ້ລົດເມໃໝ່ທີ່ມີມາດຕະຖານສິ່ງແວດລ້ອມສູງ ເຊັ່ນ ລົດເມໄຟຟ້າ ແລະ ລະບົບຄຸ້ມຄອງການຈະລາຈອນອັດສະລິຍະ ເຊັ່ນ ການໃຫ້ສັນຍານໄຟຈະລາຈອນບຸລິມະສິດແກ່ລົດເມ, ເຮັດໃຫ້ການບໍລິການຂົນສົ່ງສາທາລະນະມີຄວາມສະດວກ, ຄວາມປອດໄພ ແລະ ປະສິດທິພາບຫຼາຍຂຶ້ນ. ການສົ່ງເສີມຫັນມາປ່ຽນວິທີການເດີນທາງ Modal Shift ວຽງຈັນມີການເພິ່ງພາລົດສ່ວນຕົວ, ລົດຈັກ, ລົດຍົນສູງຫຼາຍ. BRT ແມ່ນຄວາມພະຍາຍາມທີ່ສຳຄັນໃນການສົ່ງເສີມໃຫ້ປະຊາຊົນປ່ຽນຈາກລົດສ່ວນຕົວມາໃຊ້ລົດຂົນສົ່ງມວນຊົນ. ຜົນປະໂຫຍດດ້ານສິ່ງແວດລ້ອມ, ການນຳໃຊ້ລົດເມທີ່ສະດວກ ເຊັ່ນ ລົດເມໄຟຟ້າ ແລະ ການຫຼຸດຜ່ອນການຈະລາຈອນທີ່ແອອັດ ຈະຊ່ວຍຫຼຸດຜ່ອນມົນລະພິດທາງອາກາດ ແລະ ສຽງ, ລວມທັງການປ່ອຍອາຍພິດເຮືອນແກ້ວ. ການປັບປຸງຄວາມອາດສາມາດເຂົ້າເຖິງ ແລະ ການເຊື່ອມຕໍ່. ໂຄງການ BRT ຍັງມີການປັບປຸງສິ່ງອຳນວຍຄວາມສະດວກສຳລັບຄົນຍ່າງ ແລະ ຄົນຂີ່ລົດຖີບຢູ່ໃກ້ສະຖານີລົດເມ ເພື່ອເພີ່ມຄວາມສະດວກໃນການເຂົ້າເຖິງລະບົບການຂົນສົ່ງມວນຊົນ. ໂດຍລວມແລ້ວ BRT ມີບົດບາດສຳຄັນໃນການປ່ຽນແປງນະຄອນຫຼວງວຽງຈັນໃຫ້ກາຍເປັນເມືອງທີ່ມີການຂົນສົ່ງແບບຍືນຍົງ ແລະ ສາມາດເຂົ້າເຖິງໄດ້ ແລະ ໜ້າຢູ່ຫຼາຍຂຶ້ນ. ປະຊາຊົນສາມາດໃຫ້ການຮ່ວມມື ແລະ ມີສ່ວນຮ່ວມຕໍ່ໂຄງການລະບົບລົດເມດ່ວນ BRT Bus Rapid Transit BRT ໃນຫຼາຍໆຮູບແບບ ເພື່ອໃຫ້ໂຄງການປະສົບຜົນສຳເລັດ ແລະ ເກີດປະໂຫຍດສູງສຸດແກ່ຊຸມຊົນ. ໜຶ່ງ, ການປະຕິບັດຕາມລະບຽບກົດຈະລາຈອນ, ເຄົາລົບເສັ້ນທາງ BRT, ບໍ່ຂັບຂີ່ລົດສ່ວນຕົວ ຫຼື ຈອດລົດໃນເສັ້ນທາງສະເພາະຂອງ BRT ເພື່ອໃຫ້ລົດເມສາມາດແລ່ນໄດ້ໄວ ແລະ ທັນເວລາ. ເຄົາລົບເຂດຫ້າມຈອດ, ປະຕິບັດຕາມແຈ້ງການຫ້າມຈອດຕາມແຄມທາງ ຫຼື ບໍລິການຝາກລົດຕາມສາຍທາງຂອງ BRT ເພື່ອຄວາມເປັນລະບຽບຮຽບຮ້ອຍ ແລະ ບໍ່ກີດຂວາງການສັນຈອນ. ໃຊ້ບໍລິການຢ່າງຖືກຕ້ອງ, ການນຳໃຊ້ສະຖານີ BRT ແລະ ລະບົບເກັບຄ່າໂດຍສານອັດສະລິຍະຢ່າງຖືກຕ້ອງ. ການຫັນປ່ຽນມາໃຊ້ລົດເມ BRT, ເລືອກໃຊ້ບໍລິການລົດເມ BRT ແທນການຂັບຂີ່ລົດສ່ວນຕົວ ເພື່ອຊ່ວຍຫຼຸດຜ່ອນການແອອັດຂອງການຈະລາຈອນ, ປະຢັດຄ່າໃຊ້ຈ່າຍ ແລະ ຫຼຸດຜ່ອນມົນລະພິດ, ໂດຍສະເພາະລົດເມ BRT ເປັນລົດເມໄຟຟ້າ. ໃຫ້ການຮ່ວມມືກັບພະນັກງານ ໂດຍປະຕິບັດຕາມຄຳແນະນຳຂອງພະນັກງານຂັບລົດ ແລະ ພະນັກງານໃນສະຖານີ. ການຮັກສາສິ່ງອຳນວຍຄວາມສະດວກ, ຮັກສາສະຖານີ ແລະ ລົດເມ, ບໍ່ທຳລາຍ, ຂີດຂຽນ ຫຼື ເຮັດໃຫ້ອຸປະກອນຂອງສະຖານີ ຫຼື ລົດເມເປ່ເພ. ຮັກສາຄວາມສະອາດ, ຄວນຖິ້ມຂີ້ເຫຍື້ອໃຫ້ຖືກຕາມຈຸດບ່ອນທີ່ກຳນົດ. ຮັກສາຄວາມສະອາດໃນຂະນະທີ່ໃຊ້ບໍລິການ. ການໃຫ້ຂໍ້ມູນ ແລະ ການຕິຊົມ, ສະເໜີຄຳຄິດຄຳເຫັນ, ໃຫ້ຄຳຄິດຄຳເຫັນທີ່ສ້າງສັນແກ່ໜ່ວຍງານທີ່ກ່ຽວຂ້ອງ ກ່ຽວກັບການບໍລິການ, ເສັ້ນທາງ, ສະຖານີ ຫຼື ບັນຫາທີ່ພົບພໍ້ ເພື່ອໃຫ້ເຈົ້າໜ້າທີ່ສາມາດໄປປັບປຸງແກ້ໄຂ. ການລາຍງານບັນຫາ, ແຈ້ງໃຫ້ເຈົ້າໜ້າທີ່ຊາບເມື່ອພົບເຫັນການລະເມີດກົດ ຫຼື ບັນຫາຄວາມປອດໄພ. ການສະໜັບສະໜູນການຂົນສົ່ງແບບບໍ່ໃຊ້ເຄື່ອງຈັກ ເຊັ່ນ ທາງຍ່າງ ຫຼື ທາງລົດຖີບ. ການມີສ່ວນຮ່ວມຂອງປະຊາຊົນແມ່ນສຳຄັນທີ່ສຸດ ເພື່ອຮັບປະກັນວ່າໂຄງການ BRT ຈະສາມາດດຳເນີນໄປໄດ້ຢ່າງມີປະສິດທິພາບ ແລະ ຕອບສະໜອງຄວາມຮຽກຮ້ອງຕ້ອງການຂອງທຸກຄົນໃນສັງຄົມ. ໂອກາດທີ່ດີຫຼາຍໃນການໂປຣໂມດ BRT. ການນຳໃຊ້ລົດເມ BRT Bus Rapid Transit ມາແລ່ນບໍລິການປະຊາຊົນໃນຊ່ວງບຸນນະມັດສະການພະທາດຫຼວງວຽງຈັນປີນີ້, ຊຶ່ງມີກຳນົດຈັດຂຶ້ນວັນທີ 1 ຫາວັນທີ 5 ພະຈິກ 2025 ແມ່ນເປັນໂອກາດດີຫຼາຍ ໂດຍການໂປຣໂມດທາງອ້ອມ ແລະ ເປີດໂຕ ເປັນການໂຄສະນາເຜີຍແຜ່ລະບົບ BRT ໃໝ່ ໃຫ້ປະຊາຊົນທົ່ວໄປ ແລະ ນັກທ່ອງທ່ຽວໄດ້ຮູ້ຈັກ ແລະ ທົດລອງໃຊ້ບໍລິການຕົວຈິງ, ໂດຍສະເພາະແມ່ນໄລຍະການທົດລອງແລ່ນຟຣີ. ຂໍ້ມູນຊີ້ໃຫ້ເຫັນວ່າ ການທົດລອງແລ່ນຟຣີແມ່ນເລີ່ມໃນຊ່ວງເດືອນກັນຍາ 2025 ທີ່ຜ່ານມາ. ຄວາມສະດວກໃຫ້ຜູ້ມາງານບຸນນະມັດສະການພະທາດຫຼວງ, ມີຄົນເຂົ້າມາທ່ຽວເປັນຈຳນວນຫຼວງຫຼາຍ ແລະ ມັກຈະພົບບັນຫາການຈະລາຈອນທີ່ແອອັດ. ການມີ BRT ມາຮັບໃຊ້ບໍລິການຈະຊ່ວຍຫຼຸດຜ່ອນບັນຫາ ແລະ ເຮັດໃຫ້ການເດີນທາງໄປມາສະດວກຂຶ້ນ, ສ້າງພາບພົດທີ່ທັນສະໄໝ, ເປັນການສະແດງໃຫ້ເຫັນເຖິງການພັດທະນາລະບົບການຂົນສົ່ງສາທາລະນະທີ່ທັນສະໄໝໃນນະຄອນຫຼວງວຽງຈັນ. ຖ້າຫາກເສັ້ນທາງ BRT ມີການເຊື່ອມຕໍ່ ຫຼື ຜ່ານຈຸດທີ່ສາມາດເດີນທາງໄປເຖິງບຸນນະມັດສະການພະທາດຫຼວງໄດ້ຢ່າງສະດວກ, ການຈັດບໍລິການເສີມ ຫຼື ຈັດຕາຕະລາງພິເສດໃນຊ່ວງງານບຸນ ແມ່ນຈະເປັນປະໂຫຍດຢ່າງຍິ່ງຕໍ່ການໂຄສະນາໂຄງການ ເພື່ອເຮັດໃຫ້ປະຊາຊົນ ແລະ ນັກທ່ອງທ່ຽວມີຄວາມພາກພູມໃຈຫຼາຍຂຶ້ນ. ສຳລັບລົດເມ BRT ຖືວ່າເປັນລົດທີ່ມີຄວາມທັນສະໄໝສຸດ. ລົດມີຄວາມຍາວຢູ່ທີ່ 12 ແມັດ, ເປັນລົດເມໄຟຟ້ານຳໃຊ້ແບັດເຕີຣີ. ພາຍໃນລົດຈະມີແອເຢັນ, ສາມາດນຳໃຊ້ອິນເຕີເນັດຟຣີ. ສຽງແມ່ນມີຄວາມມິດງຽບ, ບໍ່ເປັນມົນລະພິດທາງສຽງ ແລະ ບໍ່ປ່ອຍອາຍພິດ. ລົດເມດັ່ງກ່າວມີບ່ອນນັ່ງທັງໝົດ 40 ບ່ອນນັ່ງ, ມີບ່ອນນັ່ງບຸລິມະສິດທີ່ສະຫງວນໄວ້ສຳລັບແມ່ຍິງຖືພາ ຫຼື ຜູ້ສູງອາຍຸ, ລວມທັງຜູ້ພິການ. ມີທາງລາດຂົວຂຶ້ນລົດເມ ແລະ ຊ່ອງສຳລັບໃສ່ລໍ້ຍູ້ອັນໜຶ່ງຢູ່ໃນລົດເມແຕ່ລະຄັນ ເພື່ອບໍລິການສຳລັບຜູ້ພິການ.